ໄອເທັມກະບອງສັກສິດ ເໝາະກັບຮີໂຣຕົວໃດ? ເຊິ່ງເອຟເຟັກຂອງມັນແມ່ນ ໜຶ່ງ ຈະປ່ຽນອັດຕາການເກີດຄຣິຕິຄໍກາຍເປັນອັດຕາການໂຈມຕີແທນ, ກໍຄືຖ້າເຮົາຕີຕິດຄຣິຕິຄໍ 10% ມັນກໍຈະຕີໄວຂຶ້ນ 10%. ສອງ ຫຼັງຈາກການໂຈມຕີຄົບສອງຄັ້ງ, ການໂຈມຕີຄັ້ງຖັດໄປ ຄວາມໄວໂຈມຕີຈະເພີ່ມຂຶ້ນ 80% ແລະ ສາມາດເພີ່ມສະແຕັກການໂຈມຕີໄດ້ສອງຄັ້ງ. ເຊິ່ງຂໍ້ດີກໍຄືຈະສາມາດສ້າງສະແຕັກການໂຈມຕີໃຫ້ຮີໂຣໄດ້ຄູນສອງ. ແຕ່ຂໍ້ເສຍກໍຄືກະບອງສັກສິດຈະບໍ່ສາມາດອອກພ້ອມກັບໄອເທັມຄຣິຕິຄໍໃຫຍ່ໄດ້ ເພາະວ່າມັນຈະທັບກັນ. ເອົາງ່າຍໆຄື ຖ້າອອກສອງໄອເທັມນີ້ ຄຣິຕິຄໍຈະບໍ່ເກີດ. ແຕ່ວ່າມັນຈະບໍ່ມີຜົນຕໍ່ກັບຮີໂຣທີ່ມີສະກິລໂຕທີ່ສາມາດສ້າງຄຣິຕິຄໍໄດ້ ຢ່າງເຊັ່ນ ລີໂອມອດ ທີ່ສາມາດສ້າງຄຣິຕິຄໍໄດ້ ເຖິງແມ້ວ່າຈະອອກໄອເທັມກະບອງສັກສິດ. ເຊິ່ງໄອເທັມນີ້ຈະເໝາະກັບຮີໂຣສອງປະເພດກໍຄື ໜຶ່ງ ຮີໂຣທີ່ຈຳເປັນຕ້ອງຕີໄວ ເຊັ່ນ ມອສໂຄບ ທີ່ຈຳເປັນຕ້ອງຕີໄວເພື່ອລົດຄູລດາວສະກິລໜຶ່ງ, ຄອດ ທີ່ຈຳເປັນຕ້ອງຕີໄວເພື່ອໃຫ້ດາເມຈຈາກສະກິລໂຕອອກໄວຂຶ້ນ. ສອງ ຮີໂຣທີ່ມີສະແຕັກມາຈາກການໂຈມຕີ ເຊັ່ນ ສະກິລໜຶ່ງຂອງຮັນໂຊ, ສະກິລໂຕຂອງຄາລີ, ສະກິລໂຕຂອງບາດັງ. ສາເຫດທີ່ຕ້ອງອອກຄູ່ກັນກໍຍ້ອນວ່າເພື່ອໃຫ້ສາມາດເກັບສະແຕັກໄດ້ໄວຂຶ້ນ. ປະມານນີ້ສຳລັບຮີໂຣທີ່ເໝາະກັບໄອເທັມກະບອງສັກສິດ. ຖ້າມີຮີໂຣຕົວໃດຕື່ມ ສາມາດຄອມເມັນບອກກັນໄດ້.